ສາມສາເຫດຫຼັກໆທີ່ເຮັດໃຫ້ເຮົາບໍ່ໝັ້ນໃຈຕົວເອງມີຫຍັງແດ່? ອັນທີໜຶ່ງທີ່ວ່າເຮັດໃຫ້ເຮົາບໍ່ໝັ້ນໃຈຕົວເອງເນາະ, ອັນທີໜຶ່ງເລີຍກໍຄື ເຮົາມັກຄິດແທນຄົນອື່ນເນາະ, ອັນທີໜຶ່ງ. ອັນທີສອງເນາະ ຄືເຮົານີ້ນະ ມັກເອົາຕົວເອງ ເອົາໂຕເຮົານີ້ນະ ໄປປຽບທຽບກັບຄົນອື່ນ. ຂໍ້ທີສາມຂອງເຮົາກໍຄື ເຮົາບໍ່ເຊື່ອໝັ້ນຕົວເອງ. ແມ່ນໃຜທີ່ຢາກໝັ້ນໃຈຕົວເອງຫັ້ນນະ ພະຍາຍາມຫຼີກລ່ຽງສາມສິ່ງເຫຼົ່ານີ້ເນາະ. ສາມສິ່ງເຫຼົ່ານີ້ກໍຄື ອັນທີໜຶ່ງ ຫ້າມຄິດແທນຄົນອື່ນເນາະ, ແລ້ວອັນທີສອງກໍຄື ຫ້າມປຽບທຽບຕົວເອງກັບຄົນອື່ນເນາະ, ແລ້ວອັນທີສາມກໍຄື ເຮົາບໍ່ເຊື່ອໝັ້ນໃນຕົວເອງເນາະ ກັບເຮົາເນາະ. ສະນັ້ນ ທຸກມື້ນີ້ຖ້າເຮົາເສບສິ່ງໃດກໍແລ້ວແຕ່ ເຮົາຕ້ອງເສບ ແລ້ວເຮົາກໍຕ້ອງເອົາມານຳໃຊ້ກັບຕົວເອງໃຫ້ເປັນເນາະ. ຂໍຂອບໃຈ. ບາຍບາຍ.